ວິທີການແກ້ເລກຂໍ້ນີ້ເຮົາຈະເຮັດແນວໃດ? ທຸກຄົນຕິດຕາມໄປພ້ອມໆກັນ. ກ່ອນອື່ນຝາກທຸກຄົນນັ້ນກົດໃຈ ໄລກ໌ ແຊ ແລະ ຕິດຕາມ. ໃຫ້ມາຕິດ A ເທົ່າກັບ 4 1 ລົບ 2 2 2 1 3 1 ລົບ 1, B ເທົ່າກັບ 1 ລົບ 3 2 2 3 ລົບ 1. ໃຫ້ຫາຄ່າຂອງ x ນີ້ ເພື່ອໃຫ້ A ຄູນ x ເທົ່າກັບ B, x ນີ້ເທົ່າກັບເທົ່າໃດ? ເວລາເອົາ A ມາຄູນກັບ x ຜົນທີ່ເຮົາເອົາມາໃຫ້ເທົ່າກັບ B ເຊິ່ງເທົ່າກັບຕົວນີ້. ໃນນີ້ເຮົາສັງເກດວ່າ A ນີ້ເປັນມາຕິດ 3 ຄູນ 3 ກໍຄື 3 ແຖວ 3 ຖັນ, B ເປັນມາຕິດຂະໜາດ 3 ຄູນ 2 ກໍຄື 3 ແຖວ 2 ຖັນ. ເຮົາກໍເລີ່ມຈາກເງື່ອນໄຂທີ່ໃຫ້ມາ ຄ້າຍໆການແກ້ສົມມຸດທົ່ວໄປ ກໍຄືຈາກ AX ເທົ່າກັບ B ຕົວນີ້ເຮົາຖອນເອົາ x ຈະເທົ່າກັບ A ກຳລັງລົບ 1 ຄູນກັບ B. A ກຳລັງລົບ 1 ນີ້ເຮົາເອີ້ນວ່າແມ່ນມາຕິດປິ່ນຂອງມາຕິດ A ຕົວນີ້ ເລືອກຕົວນີ້. ໃນນີ້ຖ້າຈະລົງເລິກແບບລາຍລະອຽດກໍຄືວ່າ ມາແຕ່ໃສຈຶ່ງໄດ້ແບບນີ້? ແມ່ນໄດ້ຈາກເຮົາຄູນ A ກຳລັງລົບ 1 ເຂົ້າທັງສອງຟາກ, ຕົວນີ້ກໍຈະໄດ້ເປັນ A ກຳລັງລົບ 1 ຄູນກັບ B ເຊິ່ງສອງຕົວນີ້ A ກຳລັງລົບ 1 ຄູນກັບ A ເທົ່າກັບມາຕິດ I ເຊິ່ງເອີ້ນວ່າເປັນມາຕິດຫົວໜ່ວຍ. ມາຕິດຫົວໜ່ວຍ I ຄູນກັບ x ເທົ່າກັບ x ຄືເກົ່າ, ເພາະວ່າມາຕິດຫົວໜ່ວຍຄູນກັບມາຕິດໃດກໍເປັນມາຕິດນັ້ນ. ທຽບກັບເລກ 1 ຄູນເລກຫຍັງກໍເປັນເລກນັ້ນຄືເກົ່າ. ເພາະສະນັ້ນ ເຮົາຈະໄດ້ x ເທົ່າກັບ A ກຳລັງລົບ 1 ຄູນໃຫ້ B. ອັນນີ້ເປັນທີ່ມາຂອງຕົວນີ້. ຈາກນີ້ເຮົາໄປຊອກຫາວ່າ ມາຕິດປິ່ນຂອງມາຕິດ A ກໍຄື A ກຳລັງລົບ 1 ນີ້ເທົ່າກັບເທົ່າໃດ? ຊອກ A ກຳລັງລົບ 1 ເທົ່າກັບເທົ່າໃດ? ຕົວນີ້ເຮົາໃຊ້ສູດ ເຮົາຈະມີສູດການຄິດໄລ່ແມ່ນ A ກຳລັງລົບ 1 ເທົ່າກັບ 1 ສ່ວນໃຫ້ກັບ determinant ຫຼືວ່າ determinant ຂອງມາຕິດ A ແລະ ຄູນກັບ A DJ A ຕົວນີ້ແມ່ນ adjoint A. ຈາກນີ້ເຮົາໄປຄິດໄລ່ຕົວນີ້ຊະກ່ອນວ່າເທົ່າກັບເທົ່າໃດ, ກໍຄື determinant ຂອງ A ກັນຊະກ່ອນ. ຕອນນີ້ເຮົາມີ determinant ຫຼືວ່າ determinant ຂອງ A ນີ້ເທົ່າກັບ ຂຽນຕົວນີ້ຄືນຊື່ໆ, ຂຽນຢູ່ໃນເສົາຊື່ໆ ເປັນ 4 1 ລົບ 2 2 2 1 3 1 ລົບ 1. ໃນນີ້ມີຫຼາຍວິທີການຄິດໄລ່, ໃນນີ້ອາຈານຈະເລືອກວິທີຍົກເອົາສອງຖັນໜ້າໄປໄວ້ທາງດ້ານຫຼັງ. ນີ້ກໍຈະເປັນ 4 2 3 1 2 1 ໝາຍຄວາມຍົກເອົາຕົວນີ້ ຫຼື ຈຸດຕົວນີ້. ຈາກນີ້ເຮົາກໍຄິດໄລ່ຕາມທິດການຄຳນວນ ກໍຄື ອັນນີ້ເປັນບວກ ອັນນີ້ເປັນລົບເນາະ, ຄົ້ນຄວ້າແບບນີ້. ເຮົາເອົາບວກກັນຊະກ່ອນ. ສັງເກດທີ່ອາຈານຂີດ 4 ຄູນ 2 ຄູນລົບ 1 ຈະອອກຢູ່ລົບ 8 ຂຽນເອົາໄວ້. ຕໍ່ມາ 1 ຄູນ 1 ຄູນ 3 ເທົ່າກັບ 3 ເປັນບວກ 3. ຕໍ່ມາເປັນລົບ 2 ຄູນໃຫ້ 2 ຄູນໃຫ້ 1 ເທົ່າກັບລົບ 4. ບາດນີ້ເປັນເຄື່ອງໝາຍລົບ ທາງດ້ານລົບ ເຮົາຄູນຂຶ້ນໄປ. ສັງເກດ 3 ຄູນ 2 ຄູນລົບ 2 ອອກຢູ່ລົບ 12 ລົບ 12 ລົບຕົວນີ້ຈາກສູດເນາະ, ຊັ້ນລົບຄູນລົບກາຍເປັນບວກ ຈະເປັນບວກ 12. 1 ຄູນ 1 ຄູນ 4 ເທົ່າກັບ 4 ເຊິ່ງສູດເຮົາແມ່ນລົບ ກໍຈະເປັນລົບ 4 ລົບໃຫ້ ລົບ 1 ຄູນ 2 ຄູນ 1 ອອກຢູ່ລົບ 2 ລົບ 2 ຄູນລົບຕົວນີ້ກາຍເປັນບວກເນາະ ຈະເປັນບວກ 2. ລົບ 8 ບວກ 3 ລົບ 4 ບວກ 12 ລົບ 4 ບວກ 2 ຕົວນີ້ເທົ່າກັບ 1. ຫຼັງຈາກນີ້ ເຮົາກໍເອົາຄ່າຂອງ determinant ຂອງ A ຫຼືວ່າ determinant ຂອງ A ນີ້ເທົ່າກັບ 1 ໄປແທນໃສ່ບ່ອນນີ້ເດ້. ສະນັ້ນ 1 ຫານໃຫ້ 1 ເທົ່າກັບ 1 ໝາຍຄວາມວ່າເວລານີ້ເຮົາກໍຈະໄດ້ເປັນ ມາຕິດ A ກຳລັງລົບ 1 ຫຼືວ່າມາຕິດປິ່ນຂອງມາຕິດ A ຕົວນີ້ກໍຈະເທົ່າກັບ adjoint A ເຊິ່ງ adjoint A ນີ້ມັນຈະເທົ່າກັບ ຕົວນີ້ໃຫ້ສັງເກດດີໆນະ ສັງເກດດີໆ. ສ່ວນຕົວ T ນີ້ເຮົາເອີ້ນວ່າເປັນມາຕິດປ່ຽນແຖວເປັນຖັນ ແລະ ທາງດ້ານໃນນີ້ມັນຈະເປັນເລກຫຍັງ? ຕົວນີ້ໃຫ້ຕິດຕາມຄັກໆເນາະ ຢ່າສູ່ຫຼົງເນາະ ໃຫ້ຕິດຕາມເປັນຕົ້ນໄປເລີຍ. ໃນນີ້ທາງດ້ານໃນຈະເປັນຫຍັງ? ເຮົາສັງເກດວ່າມາຕິດໃຫ້ມານີ້ ເຊິ່ງວ່າມາຕິດ A ເຮົານີ້ຈະມີທັງໝົດຢູ່ແມ່ນເກົ້າຕຳແໜ່ງ ເກົ້າຕຳແໜ່ງ ແລະ ເວລານີ້ ບວກ ລົບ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  ບວກ ໝາຍຄວາມວ່າ ເລກທີ່ອອກມານີ້ ທາງດ້ານໃນເຮົາຈະໄດ້ມາຄຳນວນຕົວນີ້ນີ້ ແລະ ອອກມາແທນໃສ່ຕົວນີ້ເນາະ. ສັງເກດນຳກັນ ເຮົາເລີ່ມເລີຍ ເຮົາຈະໄດ້ລຶບໃນແຖວທີໜຶ່ງ ຖັນທີໜຶ່ງ. ສັງເກດໂຕນີ້ດີໆ ເລີ່ມຈາກແຖວໜຶ່ງ ຖັນໜຶ່ງ ຕັດຖິ້ມ ມັນເຫຼືອຫຍັງເວລານີ້? ເຫຼືອ 2 1 1 ລົບ 1 ແລະ ເຮົາໃຊ້ວິທີການຄູນໄຂວ້ ຄູນໄຂວ້ຕາມໂຕນີ້ເລີຍ ເປັນເຄື່ອງໝາຍບວກ ແບບນີ້ເປັນເຄື່ອງໝາຍລົບເນາະ. ສະນັ້ນ 2 ຄູນລົບ 1 ເປັນລົບ 2 1 ຄູນ 1 ເທົ່າກັບ 1 ຈະເປັນລົບ 2 ລົບ 1 ເປັນຢູ່ລົບ 3 ລົບ 3 ຄູນກັບບວກນີ້ກາຍເປັນລົບເດ້. ສະນັ້ນໝາຍຄວາມວ່າໃດ? ບ່ອນນີ້ຈະກາຍເປັນລົບ 3. ຈາກນີ້ເຮົາຫຍັບໄປ ແຖວທີໜຶ່ງ ຖັນທີສອງ ເລກມັນເຫຼືອຫຍັງ? ບາດນີ້ເຮົາກໍມາຄູນກັນ 2 1 3 ລົບ 1 2 ຄູນລົບ 1 ເປັນລົບ 2 ລົບໃຫ້ 3 ຄູນ 1 ເປັນລົບ 3 ລົບ 2 ລົບ 3 ເປັນລົບ 5 ມາຄູນລົບໂຕນີ້ກາຍເປັນບວກ 5 ສະນັ້ນຈະກາຍເປັນ 5. ຕໍ່ມາເຮົາກໍຫຍັບໄປ ແຖວໜຶ່ງ ຖັນສາມ ແຖວໜຶ່ງ ຖັນສາມ ເລກເຮົາເຫຼືອແມ່ນ 2 2 3 1 ອັນນີ້ກໍຄູນໄຂວ້ຄືເກົ່າ ຄູນໄຂວ້ເລີຍ 2 1 ເປັນ 2 ລົບໃຫ້ 3 ຄູນ 2 ເທົ່າກັບ 6 2 ລົບ 6 ເທົ່າກັບລົບ 4 ລົບ 4 ມາຄູນກັບບວກໂຕນີ້ກາຍເປັນລົບເນາະ ໝາຍຄວາມວ່ານີ້ເປັນລົບ 4. ຈາກນີ້ເຮົາເອົາແຖວທີສອງ ຖັນທີໜຶ່ງ ມັນຈະເຫຼືອເລກ 1 ລົບ 2 1 ລົບ 1 ອັນນີ້ກໍຄູນໄຂວ້ຄືເກົ່າ 1 ຄູນລົບ 1 ອອກຢູ່ລົບ 1 ລົບໃຫ້ 1 ຄູນລົບ 2 ເປັນລົບ 2 ລົບລົບກາຍເປັນບວກ ສະນັ້ນຈະກາຍເປັນລົບ 1 ບວກ 2 ອອກຢູ່ 1 1 ໂຕນີ້ໝາຍເຖິງຕຳແໜ່ງໂຕນີ້ ເປັນເຄື່ອງໝາຍລົບ ສະນັ້ນກໍຈະເປັນລົບ 1. ຕໍ່ມາຈະເປັນແຖວສອງ ຖັນສອງ ເລກເຮົາເຫຼືອຫຍັງແດ່ເວລານີ້? 4 ລົບ 2 3 ລົບ 1 ຄູນໄຂວ້ເລີຍ 4 ຄູນລົບ 1 ອອກຢູ່ລົບ 4 ຂຽນມາເນາະ ເພື່ອຄວາມເຂົ້າໃຈ ລົບໃຫ້ 3 ຄູນລົບ 2 ເປັນລົບ 6 ລົບ 6 ລົບຄູນລົບກາຍເປັນບວກ ນີ້ຈະກາຍເປັນລົບ 4 ບວກ 6 ເທົ່າກັບ 2 ຕຳແໜ່ງນີ້ເປັນເຄື່ອງໝາຍບວກ ສະນັ້ນຂຽນເປັນບວກ 2 ເລີຍ ນີ້ຈະເປັນ 2. ຈາກນີ້ເຮົາກໍຫຍັບໄປເປັນແຖວທີສອງ ຖັນທີສາມ ເລກເຮົາເຫຼືອຫຍັງເວລານີ້? 4 1 3 1 ຄູນໄຂວ້ເໝືອນເດີມ 4 ຄູນ 1 ເທົ່າກັບ 4 ລົບຈາກສູດ 3 1 ເປັນ 3 ເປັນ 4 ລົບ 3 ເທົ່າກັບ 1 ເຊິ່ງຕຳແໜ່ງນີ້ເຮົາເຫັນວ່າເປັນເຄື່ອງໝາຍລົບ ສະນັ້ນຈະກາຍເປັນລົບ 1 ເປັນລົບ 1. ບາດນີ້ແຖວທີສາມ ຖັນທີໜຶ່ງ ເຮົາຄັດຖິ້ມໄປ ມັນຈະເຫຼືອ 1 ລົບ 2 2 1 ຄູນໄຂວ້ຄືເກົ່າ 1 ຄູນ 1 ເທົ່າກັບ 1 ລົບຈາກສູດ 2 ຄູນລົບ 2 ເປັນລົບ 4 ລົບຄູນລົບກາຍເປັນບວກ ຈະກາຍເປັນ 1 ບວກ 4 ເທົ່າກັບ 5 ຕຳແໜ່ງນີ້ເປັນຕຳແໜ່ງເຄື່ອງໝາຍບວກ ຊັ້ນນີ້ຂຽນເປັນເລກ 5 ເລີຍ. ຈາກນີ້ເຮົາກໍຫຍັບໄປ ແຖວທີສາມ ຖັນທີສອງ ເລກຂອງເຮົາເຫຼືອຫຍັງ? ເຫຼືອ 4 ລົບ 2 2 1 ຄູນໄຂວ້ເໝືອນເດີມ 4 1 ເທົ່າກັບ 4 ລົບຈາກສູດ 2 ຄູນໃຫ້ລົບ 2 ເປັນລົບ 4 ລົບຄູນລົບກາຍເປັນບວກ ຈະເປັນ 4 ບວກ 4 ເທົ່າກັບ 8 ແຕ່ວ່າຕຳແໜ່ງຂອງເຮົາໃນນີ້ ສັງເກດວ່າເປັນຕຳແໜ່ງເຄື່ອງໝາຍລົບ ຊັ້ນນີ້ຈະເປັນຢູ່ລົບ 8 ລົບ 8. ສຸດທ້າຍແຖວສາມ ຖັນສາມ ເລກຂອງເຮົາກໍຈະເຫຼືອແມ່ນ 4 1 2 2 ຄູນໄຂວ້ເໝືອນເດີມ ນີ້ກໍຈະໄດ້ເປັນ 4 ຄູນ 2 ເທົ່າກັບ 8 ລົບຈາກສູດ 2 ຄູນ 1 ເທົ່າກັບ 2 8 ລົບ 2 ເທົ່າກັບ 6 ຕຳແໜ່ງນີ້ເປັນເຄື່ອງໝາຍບວກ ແລະ ຊັ້ນນີ້ເຮົາຂຽນເປັນ 6 ເລີຍ. ຫຼັງຈາກນີ້ເຮົາກໍສັງເກດບ່ອນໂຕນີ້ ຕົວທີ່ໂຕນີ້ເອີ້ນວ່າເປັນມາຕິດປ່ຽນແຖວເປັນຖັນ ມັນແມ່ນແນວໃດເນາະ? ສັງເກດຕໍ່ມາເລີຍ. ອັນນີ້ກໍໝາຍຄວາມວ່າປ່ຽນແຖວເປັນຖັນ ກໍຄືເຮົາຂຽນແຖວທີໜຶ່ງເປັນຖັນທີໜຶ່ງ ລົບ 3 5 ລົບ 4 ແລ້ວກໍແຖວທີສອງຂຽນເປັນຖັນທີສອງ ກໍຈະເປັນລົບ 1 2 ລົບ 1 ແລ້ວກໍແຖວທີສາມຂຽນເປັນຖັນທີສາມ 5 ລົບ 8 6 ເອີ້ນວ່າມາຕິດປີ້ນຂອງມາຕິດ A ກໍຄື A ກຳລັງລົບ 1 ນີ້ແມ່ນເທົ່າກັບລົບ 3 ລົບ 1 5 5 2 ລົບ 8 ລົບ 4 ລົບ 1 6. ຫຼັງຈາກນີ້ ເຮົາກໍເອົາຄ່າຂອງ a ກຳລັງລົບໜຶ່ງນີ້ ກັບໄປແທນຄືນໃສ່ຕົວນີ້ນີ້ ຫຼືໃສ່ບ່ອນນີ້ນີ້ ແລະກໍຄຳນວນຕໍ່ຈະໄດ້ຄ່າຂອງ x. ສະນັ້ນເຮົາກໍຈະໄດ້ x ເທົ່າກັບ a ກຳລັງລົບໜຶ່ງຄູນກັບ b ນີ້ເທົ່າກັບ a ກຳລັງລົບໜຶ່ງ ເຮົາຂຽນຕົວນີ້ຄືນ ເອົາຕົວທີ່ເຮົາຊອກໄດ້ມາໃໝ່ລ່າສຸດນີ້ ລົບສາມ ລົບໜຶ່ງ ຫ້າ ຫ້າ ສອງ ລົບແປດ ລົບສີ່ ລົບໜຶ່ງ ຫົກ. ບາດນີ້ຄູນກັບ b, b ກໍຄືໃຫ້ມາໃນເບື້ອງຕົ້ນຕາມເງື່ອນໄຂບົດເລກ ໜຶ່ງ ລົບສາມ ສອງ ສອງ ສາມ ລົບໜຶ່ງ ໜຶ່ງ ລົບສາມ ສອງ ສອງ ສາມ ລົບໜຶ່ງ. ຈາກນີ້ເຮົາກໍປະຕິບັດຕາມການຄູນ ກໍຄືເຮົາເອົາແຖວຄູນກັບຖັນ ວິທີການຄູນແຖວຖັນ ຕົວທຳອິດຄູນຕົວທຳອິດ ຕົວທີສອງຄູນຕົວທີສອງ ຕົວທີສາມຄູນຕົວທີສາມ ແລ້ວເອົາມາບວກກັນ. ແຖວທີໜຶ່ງຄູນຖັນທີໜຶ່ງໄດ້ຕຳແໜ່ງໜຶ່ງ ໜຶ່ງ ລົບສາມຄູນໃຫ້ໜຶ່ງ ຈະໄດ້ຢູ່ລົບສາມ ບວກໃຫ້ລົບໜຶ່ງຄູນສອງ ອອກຢູ່ລົບສອງ ບວກໃຫ້ຫ້າຄູນໃຫ້ສາມເທົ່າກັບ15. ບາດນີ້ເຮົາເອົາແຖວທີໜຶ່ງຄູນຖັນທີສອງ ໄດ້ຕຳແໜ່ງໜຶ່ງ ສອງ ອັນນີ້ກໍຄືເກົ່າ ຕົວທຳອິດຄູນຕົວທຳອິດ ຕົວທີສອງຄູນຕົວທີສອງ ຕົວທີສາມຄູນຕົວທີສາມ ຕ່າງແຕ່ວ່າອັນນີ້ນັບແຕ່ຊ້າຍຫາຂວາ ຕົວນີ້ນັບແຕ່ເທິງລົງລຸ່ມ. ເຮົາເລີ່ມເລີຍ ລົບສາມຄູນໃຫ້ລົບສາມເທົ່າກັບເກົ້າ ບວກໃຫ້ ຕໍ່ມາຈະເປັນລົບໜຶ່ງຄູນໃຫ້ສອງ ເທົ່າກັບລົບສອງ ຕໍ່ມາຈະເປັນຫ້າຄູນໃຫ້ລົບໜຶ່ງ ເທົ່າກັບລົບຫ້າ. ບາດນີ້ເຮົາກໍເອົາແຖວທີສອງຄູນກັບຖັນທີໜຶ່ງ ໄດ້ຕຳແໜ່ງສອງ ໜຶ່ງ ເລີ່ມຈາກຫ້າຄູນໜຶ່ງເທົ່າກັບຫ້າ ບວກໃຫ້ ຕໍ່ມາສອງຄູນສອງເທົ່າກັບສີ່ ບວກໃຫ້ ຕໍ່ມາຈະເປັນລົບແປດຄູນສາມເທົ່າກັບລົບ24. ບາດນີ້ເອົາແຖວທີສອງຄູນຖັນທີສອງ ໄດ້ຕຳແໜ່ງສອງ ສອງ ຫ້າຄູນລົບສາມເທົ່າກັບລົບ15 ບວກໃຫ້ ຕໍ່ມາສອງຄູນສອງເທົ່າກັບສີ່ ບວກໃຫ້ລົບແປດຄູນລົບໜຶ່ງ ອອກຢູ່ບວກແປດ ຊິເປັນບວກແປດ. ຕໍ່ມາເອົາແຖວທີສາມຄູນຖັນທີໜຶ່ງ ກໍຈະໄດ້ຕຳແໜ່ງສາມ ໜຶ່ງ ລົບສີ່ຄູນໜຶ່ງ ອອກຢູ່ລົບສີ່ ບວກໃຫ້ລົບໜຶ່ງຄູນສອງ ອອກຢູ່ລົບສອງ ບວກໃຫ້ຫົກຄູນໃຫ້ສາມເທົ່າກັບ18 ອາດຈະເປັນບວກ18. ບາດນີ້ເຮົາກໍເອົາແຖວທີສາມຄູນຖັນທີສອງ ໄດ້ຕຳແໜ່ງສາມ ສອງ ຫຼືວ່າແຖວສາມຖັນສອງ ລົບສີ່ຄູນລົບສາມ ອອກ12 ບວກໃຫ້ລົບໜຶ່ງຄູນສອງ ອອກຢູ່ລົບສອງ ບວກໃຫ້ຫົກຄູນລົບໜຶ່ງ ອອກຢູ່ລົບຫົກ ເທົ່າກັບ ລົບສາມ ລົບສອງ ອອກຢູ່ລົບຫ້າ ບວກ15 ເທົ່າກັບ10 ເກົ້າບວກລົບສອງ ບວກລົບຫ້າ ເວລານີ້ລົບສອງລົບຫ້າເປັນລົບເຈັດ ເກົ້າລົບເຈັດເຫຼືອຢູ່ສອງ ຫ້າບວກສີ່ເທົ່າກັບເກົ້າ ເກົ້າບວກລົບ24 ບວກຄູນລົບເປັນລົບ ໝາຍຄວາມວ່າຈະເປັນເກົ້າລົບ24 ອອກຢູ່ລົບ15 ຕົວນີ້ລົບ15ບວກສີ່ບວກແປດ ລົບ15ບວກສີ່ອອກຢູ່ລົບ11 ລົບ11ມາບວກແປດອອກຢູ່ລົບສາມ ມັນຈະເປັນລົບສາມ. ບາດນີ້12ບວກລົບສອງບວກລົບຫົກ ລົບສອງບວກລົບຫົກເປັນລົບແປດ 12ລົບແປດເທົ່າກັບສີ່ ສ່ວນຕົວນີ້ລົບສີ່ລົບສອງເປັນລົບຫົກ ລົບຫົກມາບວກ18ເທົ່າກັບ12. ບາດນີ້ເຮົາກໍໄດ້ຄຳຕອບສຸດທ້າຍທີ່ເຮົາຢາກໄດ້ກໍຄື ມາເປັນ x ແລ້ວ x ຂອງເຮົານີ້ແມ່ນເທົ່າກັບ12 ລົບ15 ລົບສາມ 12 ສີ່. ອັນນີ້ແມ່ນວິທີການແກ້ແບບລະອຽດຢູ່ໃນເລກຂໍ້ນີ້, ແຕ່ຖ້າເຮົານັ້ນແກ້ແບບເອີ້ນວ່າເຂົ້າໃຈແລ້ວ ມັນຈະບໍ່ໃຊ້ເວລາຫຼາຍປານນີ້. ອັນນີ້ແມ່ນແກ້ແບບລະອຽດ ກໍເລີຍວ່າໃຊ້ເວລາແດ່ຈັກໜ້ອຍໜຶ່ງ. ທ້າຍນີ້ກໍຝາກທຸກຄົນນັ້ນກົດໃຈ ໄລ ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ. ຫາກວ່າມີຄຳຖາມໃດກໍຂຽນລົງໃຕ້ຄອມເມັນໄດ້ເລີຍ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ.